ໂອ້ ຊ່າງນີ້ເຂົາຄວາມຮູ້ແທ້ ເຮັດຫຍັງ ປັດເຮືອນ ກໍມີແຕ່ໄຟດອກດຽວເນາະ ຢູ່ພີ້ ເປັນຕາຢ້ານ ໄຟດອກດຽວຊື່ໆ ຄືເຮືອນບໍ່ແຈ້ງເລີຍ. ໄມ່ເປັນອະໄລ. ໂອ້ ເຊົ້ານີ້ຄືຄວາມຮູ້ແທ້ ກິນເຂົ້າແລ້ວ ແລ້ວກໍຟ້າວຟຸຍປັດເຮືອນ. ສຸດຍອດ. ຮັລໂຫຼ ສະບາຍດີພີ່ນ້ອງ ມາແລ້ວ ຢູ່ຫຼັກ 20. ໂອ້ ບັນຍາກາດມັນດີ ຟັງເຫັນໄໝ? ໂອ້ ມີລົມ ມີແຮງເວີຍ. ສຸດຍອດ ສຸດຍອດ ບັນຍາກາດຢູ່ພີ້ກໍດີຢູ່. ໂອ້ ໜາວແລ້ວ ແຕ່ມີແຮງຫຼາຍ ຫັນໃຈ fresh air ມັນມີລົມສົດໆ. ດຽວນີ້ເຮົາກຳລັງຊິກິນໝາກກ້ວຍນ້ຳ ມາແຕ່ສວນຂອງສາວຫຼັກ 20 ນີ້ແຫຼະ. ເອົາ ຊິກິນ ກັດກິນໃຫ້ພວກເຈົ້າເບິ່ງກ່ອນ ເບິ່ງເດີ. ຫວານຂະໜາດ ແຊບດີ ຫອມອີກ ບໍ່ຫວານຫຼາຍ ແຕ່ວ່າຫອມດີ. ຂ້ອຍມັກກິນຈັ່ງຊີ້ ຄັນມັນຫວານຫຼາຍ ມັນກໍຫວານຫຼາຍໂພດ ເຮົາກໍບໍ່ມັກກິນປານໃດ. ແຕ່ວ່າຕົວນີ້ແຊບພໍດີແລ້ວ ແຊບຫຼາຍ. ລັອກປະຕູໄວ້. ຈະເອ ອໍ ອັນນີ້ແມ່ນບ້ານຂອງແມ່ລາວ ແຕ່ແມ່ລາວບໍ່ຄ່ອຍໄດ້ຢູ່. ນີ້ແມ່ນບ້ານທີສອງຂອງລາວນີ້ແຫຼະ. ຄວາມຮູ້ແທ້ ຄວາມຮູ້ ຍົກໂປ້ ຍົກໂປ້ ຄວາມຮູ້ ຍົກໂປ້ແດ່. ອັນ ເຮັດອີກ ເຮັດອີກແມ່ ເຮັດ mini heart. ໂອເຄ ສຸດຍອດ. ໂອເຄ ບາຍບາຍ. ມື້ອື່ນຈະເຮັດຫຍັງຕໍ່ ກໍຊິໄຮ່ນາຊ່ວຍລາວບໍ່? ເຮົາບໍ່ເຄີຍໄຮ່ນາຈັກເທື່ອ ເຮົາກໍຊິລອງເຮັດເບິ່ງກ່ອນ. ຊິເຮັດຫຍັງອີກ? ໂອ້ ຊິເຮັດຫຍັງລະ ຊິພາເຮົາເຮັດຫຍັງ ບໍ່ເຈີລະ. ເຮັດຢູ່ສວນນີ້ແຫຼະ. ເອົາ ຊິເບິ່ງກ່ອນ. ມີແຕ່ເທົ່ານີ້ ເຮົາຊິພັກຜ່ອນ. ເຮົາກໍລົງມາ ມາແຕ່ວຽງ ຂີ່ລົດປະມານ 8 ຊົ່ວໂມງປາຍ. ເມື່ອຍ ເມື່ອຍແຕ່ນັ່ງຢູ່ລົດ ເຮົາບໍ່ໄດ້ຂີ່ດອກ. ເມື່ອຍ ມີແຕ່ 200,000 ຈຶບ ກໍດີຢູ່ ລາຄາດີຢູ່. ເອົາ ມີແຕ່ເທົ່ານີ້ເດີພີ່ນ້ອງ.